ສະບາຍດີ ສະຫວັດດີຄັບ ພີ່ໆ FC ທຸກຄົນທຸກທ່ານ. ມື້ນີ້ບ່າວຫວ່າງກະໄດ້ຮັບພາລະກິດແດ່ ພໍ່ແມ່ພີ່ນ້ອງ ໄດ້ຮັບພາລະກິດມາເລາະເບິ່ງເຮືອນໃຫ້ປ້າເນາະ ຢູ່ໃນບ້ານນີ້ແຫຼະ ເພາະວ່າເພິ່ນໄປທຳງານຢູ່ປະເທດໄທຫຼາຍປີແລ້ວເນາະ ແລ້ວເພິ່ນກໍວ່າໃຫ້ໄປເລາະເບິ່ງເຮືອນໃຫ້ປ້າແດ່ນະ ປ້າເປັນຫ່ວງວ່າຊັ້ນ ຢ້ານປວກຢ້ານອີ່ຫຍັງມັນຂຶ້ນມາກິນນະທຸກຄົນ ເພິ່ນກໍເລີຍວ່າໃຫ້ມາເບິ່ງໃຫ້ເນາະ ກໍເລີຍຢາກພາ FC ມາເບິ່ງເລີຍວ່າເຮືອນຫຼັງນີ້ ເພິ່ນສ້າງມາແຕ່ດົນແຕ່ນານປານເລີນ້ອຍເນາະ ເພິ່ນໄປທຳງານຫຼາຍປີແລ້ວ ເພິ່ນກໍໄດ້ເຮືອນຫຼັງນີ້ມາຫຼັງບັກໃຫຍ່ ພໍ່ແມ່ພີ່ນ້ອງ ໄປທຳງານຢູ່ປະເທດໄທເນາະ ສຸດຍອດມາກເລີຍທຸກຄົນ. ຄົນໄທນີ້ຄືຄົນໃຫ້ໂອກາດຄົນເນາະ ໃຫ້ໂອກາດຄົນລາວ ຄົນຕ່າງດ້າວເຂົ້າໄປທຳງານ ແຖມຍັງໃຈດີອີກເນາະ ບໍ່ວ່າຈະເປັນເຂົ້ານ້ຳ ທີ່ຢູ່ທີ່ພັກທີ່ອາໄສຫຍັງຕ່າງໆ ຄົນໄທນີ້ມີເມດຕາຫຼາຍ ພໍ່ແມ່ພີ່ນ້ອງເນາະ ບາງທີເພິ່ນກໍຊ່ອຍເຫຼືອແບບຄົນທຸກໄດ້ຍາກ ເດັກນ້ອຍແຖວເຂດຊົນນະບົດ ເພິ່ນກໍຊ່ອຍເຫຼືອ ພໍ່ແມ່ພີ່ນ້ອງ. ມາເບິ່ງເຮືອນຫຼັງນີ້ນຳກັນ ມີເວົ້າຫຼາຍ. ເຮືອນຫຼັງນີ້ກະເປັນເຮືອນດິນເນາະທຸກຄົນ ເຮືອນດິນຊົງທັນສະໄໝເລີຍແຫຼະ ສ້າງຂຶ້ນມາຕັ້ງແຕ່ດົນນານເຕີບແລ້ວທຸກຄົນ ໄດ້ປະມານ 6-7 ປີເນາະ ໄດ້ເນາະ ເພິ່ນກະເຮັດເຮືອນປະໄວ້ ຄົນນະໄປຫາເງິນເນາະ ເພິ່ນກະໄປຫາເງິນ ຕອນນີ້ອາຍຸເພິ່ນກະປະມານ 40 ປີແລ້ວທຸກຄົນ ເພິ່ນໄປຕັ້ງແຕ່ອາຍຸປະມານ 10 ປາຍປີ ແລ້ວເພິ່ນມາ ບ່າວຫວ່າງຈະສຳພາດໃຫ້ FC ໄດ້ເບິ່ງໄດ້ຊົມກັນເນາະ ເພິ່ນໄປທຳງານຢູ່ພຸ້ນກະຫຼາຍປີແລ້ວທຸກຄົນເນາະ ທຳງານຈົນວ່າມີເຮືອນ ປາຕິໂທ ສະອອນເພິ່ນເດ້ເນາະ ມີເຮືອນ ມີເຮືອນຫຼັງໃຫຍ່ໆ ງາມໆ ເລີຍທຸກຄົນ ໄປ ເພາະວ່າຄົນບໍ່ໄດ້ຢູ່ທຸກຄົນ ເຮືອນງາມຢູ່ແຕ່ຄົນບໍ່ໄດ້ຢູ່ ກະປວກມາຢູ່ໃຫ້ປວກມາກິນເນາະ ນີ້ເຫັນບໍ່? ເອີຍ ທຸກຄົນເອີຍ ນີ້ ອີ່ຕົນຜູ້ໄປຫາເງິນເດ້ເນາະ ຫາເງິນມາເພິ່ນວ່າປວກມາກິນກ່ອນແຫຼະ ຈົນຫຼຸດເລີຍທຸກຄົນ ໂຕນີ້ ໄມ້ໂຕນີ້ຫຼຸດເນາະ ກະຖ້າຕິດຕາມເບິ່ງນຳກັນເນາະ ເພາະວ່າເພິ່ນມີແຜນການຢາກເຮັດແທ້ງນ້ຳວ່າຊັ້ນຊະ ຢາກເຮັດແທ້ງນ້ຳ ແລະເພິ່ນໃຫ້ບ່າວຫວ່າງຫັ້ນມາຫາຊ່າງມາເບິ່ງໃຫ້ແດ່ວ່າຊັ້ນ ຢາກເຮັດແທ້ງນ້ຳເດ້ ຢາກເຮັດແທ້ງນ້ຳໃຫ້ມັນສູງໆ ເພິ່ນວ່າ ບັດກັບເມືອຈາກປະເທດໄທ ໝູ່ຄູ່ມາຫຼິ້ນມາທ່ຽວນຳແຫຼະ ເພື່ອຈະໄດ້ອັນສະດວກສະບາຍ ຫ້ອງນ້ຳຫ້ອງທ່າເນາະ ບ່າວຫວ່າງກໍເລີຍຮັບໂອກາດນັ້ນວ່າ ໂອ້ ໄດ້ໆ ປ້າເອີຍ ວ່າຊິມາເບິ່ງໃຫ້ເດີ. ນີ້ກໍຄືເປັນແທ້ງນ້ຳຂອງເພິ່ນເນາະ ບໍ່ຮູ້ຈັກວ່າຈັກລິດແຫຼະ ຈັກໜ້ອຍຍັງໄປເບິ່ງນຳກັນເນາະ ພີ່ນ້ອງເນາະ. ເຮືອນເພິ່ນກໍໃສ່ປະຕູໃສ່ຫຍັງຄົບ ແຕ່ວ່າບ້ານເຮົານີ້ ຄັນວ່າຄົນບໍ່ຢູ່ນີ້ ປວກມັກຢູ່ ພໍ່ແມ່ພີ່ນ້ອງເອີຍ ຍອມໃຈປວກຢູ່ ປວກມັກຂຶ້ນແຮງເນາະ. ນີ້ເພິ່ນກໍເຮັດຮົ້ວນີ້ອ້ອມໄວ້ທຸກຄົນ ໃສ່ນ້ຳຈັບອ້ອມໄວ້ເນາະ. ເພິ່ນກໍບໍ່ໄດ້ມີຜົວມີຫຍັງດອກເນາະ ເພິ່ນແຍກຍ້າຍກັນແລ້ວເນາະ ກັບຄອບຄົວເພິ່ນ. ຕົວນັ້ນຈະເປັນເຮືອນຫຼັງເກົ່າເພິ່ນທຸກຄົນ. ບ່າວຫວ່າງກະບໍ່ຮູ້ຈັກແນວຣີວິວຄືກັນໄດ໋ພີ່ນ້ອງ ແຕ່ວ່າມີແຕ່ຍ້ອງຍໍຊົມເຊີຍຄົນໄທນີ້ແຫຼະເນາະ ເພິ່ນໃຫ້ໂອກາດແມ່ປ້າເພິ່ນໄດ້ໄປເຮັດງານຢູ່ພຸ້ນ ຈົນວ່າມີເຮືອນມີຊານເນາະ. ແຕ່ວ່າເຮົາບໍ່ໄດ້ເຂົ້າໄປດອກ ເຮົາຈະຢູ່ຂ້າງນອກ ເຫັນບໍ່? ມັນກໍຊິມີບ່ອນແຕກບ່ອນອີ່ຫຍັງຕ່າງໆນະທຸກຄົນ. ແຕ່ວ່າເຮືອນເພິ່ນກໍຄັກຢູ່ ມຸງກະເບື້ອງເນາະ. ໂຕນີ້ສາຍໄຟນີ້ເຂົາກໍຈະມາເນັ່ງໃຫ້ເພິ່ນ ແຕ່ວ່າເຂົາຄືເນັ່ງບໍ່ລະອຽດເລີຍນະທຸກຄົນ ຄົນລາວເນາະ ຊ່າງໄຟຟ້າລາວນີ້ ໂອ້ຍ ຂີ້ໂກງແຮງນີ້ ເຫັນບໍ່? ຕໍ່ເສົາອັນໃຕ້ດິນລົງໄປ ຕອກລົງໄປແຕ່ຊ່ຳນີ້ ແລ້ວກໍບັດຂຶ້ນໄປຫັ້ນກໍບໍ່ໄດ້ໃສ່ທໍ່ໄປໃຫ້ເພິ່ນເນາະ. ບາງທີຄົນໄປເຕະເອົາກໍ ມັນກໍອັນນັ້ນໄປແລ້ວນີ້ ຈັກເຮັດແນວໃດເນາະ. ໂອ້ ເຮັດບໍ່ລະອຽດແຮງອີ່ຫຼີ. ນີ້ແຫຼະທຸກຄົນ ຊ່າງລາວນະ ບັດເຮົານຳມາແລ້ວກະ ເພິ່ນກະຕິຫັ້ນຕິນີ້ແຫຼະເນາະ. ອັນນີ້ເວົ້າເຖິງຊ່າງນຳທຸກຄົນເອີຍ ຄົນລາວນະ ມັນກະເປັນບາງກຸ່ມເນາະທຸກຄົນ ບາງຄົນກະມັກລະອຽດ ບາງຄົນກະບໍ່ມັກລະອຽດ ຄືແນວນີ້ແຫຼະນີ້ ເຮັດບໍ່ລະອຽດໃຫ້ລູກຄ້າເນາະ. ນີ້ ນີ້ເຮືອນຊານເພິ່ນເດີພີ່ນ້ອງເດີ. ໄປ ດຽວເຮົາໄປເບິ່ງເຂົາໜຶ່ງເນາະ. ນີ້ຈະເປັນເຮືອນຊານເພິ່ນ ນີ້ຈະປະມານນີ້. ເຂົ້າມາກໍ ໂອ້ ເຢັນຄັກເລີຍທຸກຄົນ. ບ່ອນນີ້ເນາະ ບ່ອນນີ້ກໍເປັນເພດານ ອັນນີ້ຄືເພດານທີ່ ອັນນ່າ ຊ່າງຢູ່ລາວເພິ່ນຕີເພດານເນາະ ກໍຄືຕີເພດານໄປແລ້ວກໍມາໂປ້ອີ່ຫຍັງໃສ່ນີ້ ນີ້ ແຕ່ວ່າບໍ່ໄດ້ລະອຽດເນາະ ດົນໆໄປແບບນີ້ມັນກະຄືວ່າແຫຼະເນາະ ມັນກະຜຸພັງລົງມານະ. ນີ້ ຕົວນີ້ກະຜຸພັງເລີຍ ນີ້ເຫັນບໍ່? ບາງອັນບາງຢ່າງມັນກະຜຸພັງໄປທຸກຄົນເອີຍ. ນີ້ສາຍປົງສາຍໄຟ ຂະໜາດວ່າໄຟຟ້ານີ້ບໍ່ໄດ້ໃຊ້ນີ້ກະຈ່າຍປະມານ 100,000 ນະ ຕໍ່ເດືອນທຸກຄົນ. 100,000 ກີບແຕ່ລະເດືອນນະ ບໍ່ໄດ້ໃຊ້ເລີຍແຫຼະ ໄຟຕັດອອກໝົດເລີຍ ໄຟຟ້າເອົາອອກໝົດແລ້ວ ບໍ່ໄດ້ໃຊ້ຫຍັງດອກ. ນີ້ ອັນນີ້ກໍຄືເຂົາມີຄົນມານອນເນາະ ເຂົາລຸງເຂົານັ້ນແຫຼະ ມານອນເຝົ້າເຮືອນໃຫ້ເພິ່ນນະ. ຈະປະມານນີ້. ຕົວນີ້ກໍຈະໃສ່ແບບເປັນອັນນັ້ນໄປເລີຍ. ນີ້ ນີ້ແທັງນ້ຳເພິ່ນທຸກຄົນ ມາດຕະຖານສິນຄ້າຄຸນນະພາບ ຮັບປະກັນ 15 ປີ. ຖັງໃບນີ້ມາດຕະຖານ ເຊິ່ງເຂົາມີຂຽນຈັກລິດ ຈັກລິດ ຂະໜາດນີ້ມັນຈັກລິດແຫຼະທຸກຄົນ. ບໍ່ຮູ້ວ່າມີນ້ຳບໍ່ແຫຼະ ເບິ່ງ ເປີດເບິ່ງ ຈວດ ໂອ້ຍ ຫຼຸດເລີຍ ອັນນີ້ກໍຫຼຸດເລີຍ. ນີ້ເນາະ ເພິ່ນຈະຕັ້ງໄວ້ບ່ອນນີ້. ຕົວນີ້ຈະເປັນທໍ່ເຂົ້າອັນນີ້ເນາະ ທໍ່ເຂົ້າຫ້ອງນ້ຳເພິ່ນ ແຕ່ວ່າມັນຫັກເລີຍ. ບໍ່ຮູ້ວ່າເພິ່ນຊິຕັ້ງຢູ່ບ່ອນເກົ່ານີ້ບໍ່ ຫຼືວ່າຈັ່ງໃດເນາະ. ຄັນຕັ້ງຢູ່ບ່ອນເກົ່າກໍບໍ່ຮູ້ວ່າຊິຕັ້ງໄດ້ບໍ່ ຫຼືວ່າແນວໃດເນາະ. ເພາະເພິ່ນເທພື້ນແລ້ວເດ້ທຸກຄົນ ເທພື້ນແລ້ວ ກໍຊິຕັ້ງໃສ່ ເພາະວ່າຢ້ານດິນຊຸດ ດິນອັນນັ້ນລົງອີກເນາະ ເພາະວ່າທາງພື້ນບໍ່ຮູ້ຈັກວ່າຊິແໜ້ນສ່ຳໃດນະ. ແຕ່ບໍ່ຮູ້ວ່າຂະໜາດເທົ່າໃດເດ້ນີ້ ໃຫຍ່ສົມຄວນຢູ່ ວິດລິບຫົວບ່າວບາງເລີຍ ປະມານນີ້. ອັນນີ້ແທັງນ້ຳ ໄປ ແຕ່ປະມານນີ້ແຫຼະທຸກຄົນ ກໍອາໄສໄຟໂຊລາເຊວນີ້ແຫຼະ ທີ່ເພິ່ນໃຫ້ແສງສະຫວ່າງເນາະ. ບ່າວບາງກໍຈະມາຣີວິວໃຫ້ເບິ່ງສ່ຳນີ້. ຕົວນັ້ນຈະເປັນເຮືອນເກົ່າ ຕົວນີ້ຈະເປັນເຮືອນໃໝ່ ເພິ່ນກໍໃຊ້ແຕກຕ່າງກັນໄປເນາະ. ແຖວເຂດຊົນນະບົດກະ ບາງບ່ອນເພິ່ນກໍຈະໃຊ້ເປັນໂຊລາເຊວເນາະ ຄືເຮົາໄດ້ເຫັນໂຊລາເຊວນ້ອຍໆນີ້ ເພິ່ນກໍໄດ້ໃຊ້ຄືກັນທຸກຄົນ ແຕ່ມັນກໍບໍ່ຢາກແຈ້ງຮຸ່ງປານໃດດອກເນາະ. ອັນນີ້ກໍຄືເຮືອນຄົນໄທ ຄົນລາວທີ່ທຳງານໃນປະເທດໄທເດີ ສວຍງາມເນາະ ແລ້ວກໍຫຼັງບັກໃຫຍ່ໆໜຶ່ງທຸກຄົນເດີ ສວຍງາມຫຼາຍ ເຫັນບໍ່? ບ່າວບາງກໍມາຣີວິວໃຫ້ເບິ່ງສ່ຳນີ້ແຫຼະທຸກຄົນ ເພາະວ່າເພິ່ນບໍ່ໄດ້ຢູ່ເນາະ ເພິ່ນກໍຢູ່ພຸ້ນ ຢູ່ໄທພຸ້ນເນາະ ໄປທຳງານຢູ່ພຸ້ນກໍຫຼາຍປີ ໄດ້ເງິນມາແລ້ວເພິ່ນກໍມາສ້າງບ້ານໄວ້ ເພື່ອຈະໄດ້ຢູ່ໄດ້ອາໄສນະທຸກຄົນ ປະມານນີ້. ບ່າວບາງກໍຈະມາຣີວິວໃຫ້ເບິ່ງສ່ຳນີ້ແຫຼະທຸກຄົນເອີຍ. ຄົນລາວທີ່ທຳງານຢູ່ປະເທດໄທນີ້ 90 ເປີເຊັນນີ້ມີເຮືອນ ມີລົດ ມີບ້ານທຸກຄົນເອີຍເນາະ. ຖືວ່າເພິ່ນກະຂະຫຍັນອົດທົນ ຄື FC ເວົ້າມາຄອມເມັນ ຫຼາຍໆຄອມເມັນໃຫ້ຄວາມຄິດເຫັນນັ້ນແຫຼະວ່າ ຖ້າໄປປະເທດໄທນີ້ ຖ້າວ່າຄົນຂີ້ກຽດ ບໍ່ຢາກທຳງານນີ້ເນາະ ກໍບໍ່ໄດ້ຕັງນະທຸກຄົນ. ຂະຫຍັນອົດທົນ ແລ້ວກໍເກັບເນາະ ຖືວ່າໄດ້ເງິນ ມີເງິນ ມີບ້ານ ມີເຮືອນແນ່ນອນ ເພິ່ນວ່ານະ. ອັນນີ້ກໍຂອບພະຄຸນ FC ເບິດທຸກຄົນນະ ທີ່ວ່າມາຄອມເມັນເນາະ ມາໃຫ້ຄວາມຄິດເຫັນໃນການທີ່ວ່າຄົນລາວໄປທຳງານໃນປະເທດໄທເນາະ ຈົນມີເຮືອນມີຊານ. ກັບກັນກັບບາງຄົນນະ ໄປແລ້ວບໍ່ເຮັດງານ ບໍ່ຂະຫຍັນ ບໍ່ຫຍັງຫັ້ນນະທຸກຄົນ. ກໍຈະບໍ່ມີເງິນເນາະ. ໂຕນີ້ກໍໄດ້ ແມ່ນຄວາມ FC ແມ່ນຄວາມພີ່ນ້ອງເວົ້າຫັ້ນແຫຼະເນາະ. ບ່າວຫວ່າງກໍເລີຍວ່າເອົາຄລິບວິດີໂອທີ່ FC ຄອມເມັນເນາະ ແລ້ວກະບາງຄົນເພິ່ນກະຢາກເຫັນວ່າ ເຮືອນຄົນລາວທີ່ທຳງານໃນໄທນີ້ຫຼູຫຼາບໍ່ ຫຼັງໃຫຍ່ບໍ່ນະ. ກະຖືວ່າສົມຄວນນະ ຢູ່ໄດ້ສະດວກສະບາຍເລີຍ ເຮືອນຫຼັງໃຫຍ່ຄັກເນາະ. ຄົນລາວທີ່ທຳງານໃນໄທກະມີເຮືອນມີບ້ານສ້າງໄວ້ຢູ່ປະເທດລາວ ພໍ່ແມ່ພີ່ນ້ອງເນາະ. ກະດີມົກດີໃຈນຳຄົນລາວທີ່ທຳງານຢູ່ພຸ້ນ ແລ້ວກະຂໍຂອບພະຄຸນ FC ຄົນໄທທີ່ຮັບຊົມເບິ່ງຊ່ອງຢູທູບບ່າວຫວ່າງ ແລ້ວກະໃຫ້ໂອກາດຄົນລາວທຸກຄົນທີ່ໄປທຳງານຢູ່ພຸ້ນເນາະ ໄດ້ຫາເງິນ ພໍ່ແມ່ພີ່ນ້ອງເນາະ ຫາເງິນມາສ້າງບ້ານສ້າງເຮືອນນະ. ບ່າວຫວ່າງກໍດີໃຈຫຼາຍ. ວິດີໂອໜ້າເດີ ບ່າວຫວ່າງຊິມາຣີວິວໃຫ້ເບິ່ງເຮືອນຫຼັງໃໝ່ອີກເນາະ. ຫຼັງນີ້ກໍຊິຈົບໄປພຽງສ່ຳນີ້ທຸກຄົນເນາະ. ຂອບພະຄຸນທຸກຄົນທີ່ຮັບຊົມ ແລະ ຕິດຕາມຕະຫຼອດມາ. ສະຫວັດດີຄັບ.